ສະບາຍດີຕອນເຊົ້າທ່ານຜູ້ຊົມ, ພາທ່ານຜູ້ຊົມມາເລາະເບິ່ງໂຄງການທີ່ເກີດຂຶ້ນຢູ່ທີ່ຖະໜົນຄູວຽງເນາະເຈົ້າ, ຖະໜົນຄູວຽງ. ກັບມາເບິ່ງຢູ່ແຖວຫ້າງພາກຊັນ ໃຫ້ທ່ານຜູ້ຊົມໄດ້ເບິ່ງແບບຍາວໆ ເປັນແບບນີ້ເນາະເຈົ້າ. ນີ້ແມ່ນເປັນໂຄງການກໍ່ສ້າງຕຶກອາຄານສູງເດີ ທີ່ເພິ່ນກຳລັງກໍ່ສ້າງກັນຢູ່ເນາະ, ກໍ່ສ້າງຢູ່. ແມ່ນໂຕໃໝ່ເດ້ນີ້, ບໍ່ແມ່ນໂຕລາວເຊັນເຕີເດີເຈົ້າ. ຖືວ່າແມ່ນໃໝ່ ແມ່ນຈຸດໃໝ່ຕໍ່ໜ້າກັບທາງພາກຊັນ ກັບທາງວຽງຈັນເຊັນເຕີນີ້ແຫຼະ. ເປັນໂຄງການກໍ່ສ້າງຕຶກສູງ ກໍຈະລວມມີເບິດຫັ້ນແຫຼະ. ແນ່ ສອງຂ້າງທາງຖະໜົນຄູວຽງນີ້ ເສຍທີແຕ່ແຄບໜ້ອຍໜຶ່ງນີ້ເນາະ, ຄັນກວ້າງກວ່ານີ້ນີ້ແຮ່ງຄັກເນາະ. ແຕ່ວ່າກໍເອົາເໝາະສົມສຳພົນລະເມືອງເຮົານີ້ແຫຼະນີ້. ເບິ່ງພາບແບນນິວ ເຮົາເຫັນນຳກັນນີ້ແຫຼະວ່າ ເພິ່ນຈະກໍ່ສ້າງເປັນຮູບລັກສະນະແບບນີ້ເນາະ, ເປັນຕຶກສູງ ແຕ່ວ່າຈັກແມັດແທ້ກໍຍັງບໍ່ທັນຮູ້ເນາະ. ລົງທຶນໂດຍກັບເສິງໂປເນາະ, ລົງທຶນກັບເສິງໂປ. ເສິງໂປກໍໜ້າຈະແມ່ນມາຈາກຮົງກົງ ສປ ຈີນຫັ້ນແຫຼະເຈົ້າ, ເພິ່ນມາເຮັດນີ້ນະເນາະ. ແປັບໜຶ່ງເດີເຈົ້າ, ຕອນນີ້ເຮົາຊິຂ້າມທາງ ເຮົາກໍໄດ້ເບິ່ງບັນຍາກາດເນາະ, ບັນຍາກາດພາກຊັນຕອນນີ້ຕອນເຊົ້າເດີເຈົ້າທ່ານຜູ້ຊົມ, ແອດມິນໃຫ້ເຫັນຕອນເຊົ້າ ແຕ່ວ່າຕອນອັບໂຫຼດນີ້ບໍ່ຮູ້ວ່າຕອນຈັກໂມງ, ເນື່ອງຈາກວ່າຄັນຢູ່ໃນຕົວເມືອງນີ້ເນັດມັນສະດວກ ຢາກຊ້າໜ້ອຍໜຶ່ງ, ແຕ່ວ່າໃຫ້ເບິ່ງບັນຍາກາດຕອນເຊົ້າ ຄຶກຄື້ນນະເຈົ້າ, ຄຶກຄື້ນ ຄຶກຄື້ນເນາະ, ຄຶກຄື້ນ. ທາງມ້າລາຍ ມາຕິດແຕ່ເຊົ້າແທ້ນີ້ນະ. ລະວັງນະເຈົ້າທ່ານຜູ້ຊົມ, ຂ້າມທາງມ້າລາຍບ້ານເຮົານີ້ ລົດເພິ່ນບໍ່ຄ່ອຍຢາກຊະລໍປານໃດນະ, ເພິ່ນເອົາໄປຕາມອຳໃຈນັ້ນນະ. ບ້ານເຮົານີ້ກໍຕ້ອງລະມັດລະວັງ. ອັນນັ້ນແມ່ນເປັນຫ້ອງການເນາະ, ຮົງກົງເຈົ້າ, ມາຈາກຮົງກົງເດີ. ຮົງກົງ ເປັນນັກລົງທຶນຮົງກົງຈີນເນາະ, ເສິງໂປ ຮົງກົງເສິງໂປ. ໂຄງການໃຫຍ່ເດ້ນີ້, ນີ້ເຄນກຳລັງຕັ້ງກັນຢູ່, ເປັນໂຄງການໃຫຍ່. ນີ້ແມ່ນເປັນບ່ອນສູນການຄ້າຂອງເພິ່ນແລ້ວນີ້ນະ. ແມ່ນໃຜຢາກມາຊື້ຄອນໂດ ຊື້ຫ້ອງອາພາດມົງອາພາດເມັນຫຍັງກະຕ້ອງໄດ້ມາປຶກສາຢູ່ນີ້ແຫຼະເຈົ້າ. ນີ້ ແຕ່ວ່າກຳລັງເຮັດຢູ່ ໃກ້ຊິແລ້ວແລ້ວ, ອີກບໍ່ພໍເທົ່າໃດກໍແລ້ວແລ້ວນີ້. ໂອ້ ຖືວ່າຂອບເຂດໃນຕອນດິນນີ້ ນັບຕັ້ງແຕ່ນີ້ຈົນຮອດພຸ້ນເດ້ ຮອດໂຕເຊັນເຕີ ລາວເຊັນເຕີພຸ້ນ ກໍຖືວ່າມີແຕ່ຫ້າງໃຫຍ່ໆເນາະ, ມີແຕ່ຄອນໂດໃຫຍ່ໆສູງໆທັງນັ້ນ. ເສິງໂປ ເສິງໂປ. ເອົ້າ ກໍຊິປະມານນີ້ເຈົ້າທ່ານຜູ້ຊົມ, ມັນກໍເປັນບ່ອນທີ່ພັກອາໄສ. ດຽວຕາມເບິ່ງນີ້ເປັນຄອນໂດມິນຽມເນາະ, ເປັນຄອນໂດ ເປັນອາພາດເມັນ, ມີສາລອຍນ້ຳຫຍັງຄົບຊຸດເລີຍ. ເພິ່ນເປີດເຮັດຫ້ອງການແລ້ວ ເພິ່ນກໍໜ້າຈະເປີດໃຫ້ຈອງ ໃຫ້ເຊົ່າຫັ້ນແຫຼະ. ວຽງຈັນເຊັນເຕີ. ໂອ້ ພັດທະນາສົມຄວນເນາະ, ພັດທະນາໄວຂະໜາດ. ພໍດີມາເບິ່ງວຽກໜ້ອຍໜຶ່ງເຈົ້າທ່ານຜູ້ຊົມ. ປະເພດພວກອັນນັ້ນນະ ພວກລົດໄຟຟ້ານີ້ ໂອ້ ຂາຍລຽບເລີຍ, ຂາຍດີຂະໜາດເດນີ້ ຢູ່ລາວເຮົານີ້. ລົດໄຟຟ້ານີ້ນັບຕັ້ງແຕ່ນ້ຳມັນເນາະ ມັນເປັນແບບນີ້ແລ້ວນະ. ລົດໄຟຟ້ານີ້ຖືວ່າເປັນທາງເລືອກ ແລ້ວກໍຂາຍດີຂະໜາດ ຂາຍດີຂະໜາດ. ຍອມຮັບວ່າດຽວນີ້ໄດ້ຈອງເອົາເດ້. ໂອ້ ເພິ່ນຍັງບໍ່ທັນໄດ້ເປີດ ເຫັນບໍ່? ຄວາມວ່າແອດມິນມາເຊົ້າ ເພິ່ນບໍ່ທັນໃຫ້ເປີດຊ້ຳຕິນີ້. ຮ້ານອາຫານເນາະ. ດຽວເຮົາຍ່າງໄປເບິ່ງນຳກັນ ບັນຍາກາດຈັ່ງຊີ້. ກະອີກເທື່ອໜຶ່ງເນາະເຈົ້າ ກ່ຽວກັບເລື່ອງວຽງຈັນເຮົານີ້ ນັບມື້ກໍນັບ ມັນມີການສ້າງສາພັດທະນາຫຼາຍສິ່ງຫຼາຍຢ່າງເກີດຂຶ້ນ, ຕຶກລາງບ້ານຊ່ອງເກີດຂຶ້ນ ເກີດຂຶ້ນໃໝ່ ກະມີການປ່ຽນແປງຫຼາຍຫັ້ນນະເຈົ້າ ປະມານນັ້ນເນາະ. He's here. He said here. ເຂົ້າໄດ້ຫຼາຍທາງ ເຮົາມາແຕ່ເຊົ້າ ເຮົາກໍເປີດ ປະມານນີ້. ຕອນນີ້ເຮົາຊິມາເບິ່ງນ້ອງໆ ລູກໆຫຼານໆ ເພິ່ນມີການແຂ່ງຂັນຫຸ່ນຍົນຢູ່ນີ້ວ່າຊັ້ນເດ້. I announce that we have the blue shirt on the ເວົ້າເປັນພາສາອັງກິດເນາະ. ການແຂ່ງຂັນຫຸ່ນຍົນຊາວໜຸ່ມລາວ. Please go and get the blue t-shirt. ໂອ້ ນີ້ເດ້ ມີບ່ອນ You can ask our staff. ເອົາໄປເບິ່ງຢູ່ພຸ້ນ ໄປເບິ່ງຢູ່ພຸ້ນ. They already provide and the shirt. ອັນນ່າ ເດັກນ້ອຍລາວເຮົາມາແຂ່ງຂັນ ແຂ່ງຂັນນີ້ ຫຸ່ນຍົນແບບປະດິດ ບໍ່ຄິດປະດິດສ້າງຫັ້ນນະເຈົ້າ. ນີ້ ພິກເກີ ນີ້ ຫຸ່ນຍົນນະ. ມັນເປັນເຊັນເຊີອ້າຍ. ອໍ ເປັນເຊັນເຊີ. ເປັນເຊັນເຊີເລີຍ ເວລາທີ່ວ່າ ໂດຍ ໂຈນເຂົ້າເຮືອນແລ້ວມັນຈະດັງ. ອໍ ກັບສ່ວນຕົວນີ້ກັບແມ່ນ ແລ້ວມັນຈະໄປຟ້ອງ ອັນນ່າ ລຳໂພງຢູ່ໃນເຮືອນເຮົາພຸ້ນແມ່ນບໍ່? ໂດຍ ສ່ວນຕົວນີ້ມັນຈະເປັນ ຄັນວ່າລົດທີ່ຕາຍນະ ມັນຈະລົງ. ໂດຍ ໂອ້ ຄັກບໍ່? ຄັກຫຼາຍ ເບິ່ງ. ອັນນີ້ນັກຮຽນເຮົາຮຽນ ສ່ວນຕົວນີ້ເປັນ ໂອ້ ນັກຮຽນວະນີ້. ໂດຍ ໂອ້ ຈາກໂຮງຮຽນຮີດຟິວ ໂດຍ ສາທິດຕົວນີ້ຄືນໄປໄດ້ບໍ່? ໂດຍ ໂຮງຮຽນ British Education. ໂຮງຮຽນນານາຊາດຮີດຟິວ. ອໍ ໂຮງຮຽນນານາຊາດວຽງຈັນ. ຜ່ານເຊັນເຊີ ເຂົາຈະເປີດ ເຂົາໃຫ້ມັນລົງ ແລ້ວກໍຈະເປັນ ສຳຄັນ ໃຊ້ຕົວຈິງໄດ້ແທ້ ແຕ່ວ່າມໍເຕີມັນຕ້ອງໃຫຍ່ກວ່ານີ້. ຕ້ອງໃຫຍ່ກວ່ານີ້. ກໍຄືລະບົບທີ່ສະຖານີລົດ ຫຼືວ່າຂົວມິດຕະພາບອັນນີ້. ແຕ່ສິ່ງທີ່ສຳຄັນນີ້ແມ່ນຫົວຄິດປະດິດສ້າງຂອງນັກຮຽນເຮົາເນາະ. ໝາຍຄວາມວ່າໂຮງຮຽນເພິ່ນນີ້ ອັນນ່າ ເຂົາຮ້ອງວ່າວິທະຍາໄລຕົວນີ້ແມ່ນບໍ່? ນານາຊາດ ເຈົ້າ. ຍັງບໍ່ແມ່ນວິທະຍາໄລ ຮຽນຊຽນ ອໍ ອໍ ມ.7 ນີ້ສົ່ງເສີມລູກຫຼານເຂົ້າຮຽນ. ໃຜສົນໃຈຢາກຮຽນນຳເພິ່ນກໍໄດ້ເດ້ນີ້. Right now we are free, but just saying, and you can come here and present. Right? DIY. ນີ້ໃຊ້ລະບົບເຣດາ. ນີ້ແມ່ນລ້ວນແລ້ວແຕ່ເປັນສີມືຂອງນ້ອງໆນັກຮຽນຢູ່ທີ່ໂຮງຮຽນນານາຊາດ ຫົວຄິດປະດິດສ້າງຂຶ້ນມາເອງເນາະ ເປັນ boxing robot ເປັນຫຸ່ນຍົນ ອັນນ່າ ຊົກມວຍຕີມວຍນະ ຫຸ່ນຍົນຊົກມວຍຕີມວຍ. ນີ້ ເຂົາເຈົ້າມາແຂ່ງກັນເນາະ ເຈົ້າມາແຂ່ງກັນເນຍ ປະມານນີ້. ນີ້ແມ່ນລາງວັນທີ່ເຂົາເຄີຍໄດ້ຮັບເນາະ International Youth Robot Competition China 2025 ລາງວັນແຂ່ງຂັນນະ ໄດ້ຮັບ. ນີ້ກໍມາຈາກ Korean ເກັ່ງເລີຍເນາະ ເກັ່ງເລີຍ. ນີ້ທີມນີ້ເຈົ້າ ທີມນີ້ເນາະ IYRC ແຂ່ງຂັນ. ເຮົາມາຕໍ່ຢູ່ຂ້າງນອກເຈົ້າທ່ານຜູ້ຊົມ ມັນກະບໍ່ໄດ້ທັນມີຫຍັງໃຫ້ເຮົາໄດ້ໄປ ເຂົ້າໄປຖ່າຍຫຍັງຫຼາຍເນາະ ຖ່າຍຮູບ ຖ່າຍວິດີໂອໃນໂຄງການ ເພາະວ່າເຂົາເຈົ້າຍັງສ້າງຢູ່ ເຮົາກໍຄົງຈະບໍ່ເຂົ້າໄປແບບນັ້ນ ເພິ່ນເຮັດວຽກເພິ່ນຢູ່ເນາະ. ສ່ວນນີ້ກໍແມ່ນຕອນກາງຄືນເຂົາເຈົ້າກໍເປີດນະ ຕອນໄຄແລງຫຍັງມານະ ອາກາດມັນບໍ່ຮ້ອນ ເປີດເປັນອັນນ່າ ສະຕຣີດຟູດເນາະ ເປັນຟູດຄອດ ເປັນອັນໄນມາເກັດຫຍັງໄປຫັ້ນນະ ປະມານນີ້. ໂອ້ ຢູ່ໃສກໍຄະແນນມີເງິນຫຼາຍ ມີຄວາມສຸກເບິດລະເຈົ້າທ່ານຜູ້ຊົມເອີຍ. ຢູ່ເມືອງລາວເຮົາຄືກັນ ໃຜວ່າລາວເຮົາ ອັນ ບໍ່ພັດທະນາ ມາເບິ່ງເອົາເນາະ. ດຽວນີ້ກໍເລີ່ມ ມັນກໍປາສະຈາກບໍ່ໄດ້ດອກເຈົ້າ ບ່ອນທີ່ຍັງບໍ່ທັນພັດທະນາກໍຍັງມີຫຼາຍ ເຊັ່ນວ່າຢູ່ເຂດນອກ ຖະໜົນຫົນທາງ ບາງພື້ນທີ່ກໍຍັງບໍ່ທັນໄດ້ດີຫັ້ນແຫຼະ ແຕ່ກໍຫວັງວ່າອະນາຄົດນີ້ກໍຕ້ອງໄດ້ທົ່ວເຖິງກັນເບິດເດີເຈົ້າ. ແອດໝັ້ນໃຈວ່າເປັນແບບນັ້ນເນາະ ຈະຕ້ອງທົ່ວເຖິງກັນເບິດ ການພັດທະນາ. ເພາະວ່າເພິ່ນກະສະພາຮອງຮັບກ່ຽວກັບການພັດທະນານີ້ ກໍຕ້ອງພັດທະນາທັງໃນຕົວເມືອງອອກສູ່ຊົນນະບົດເນາະ. ຊົນນະບົດນີ້ພັດທະນາໄດ້ອີ່ຫຍັງແດ່ ກໍຄື ກ່ອນອື່ນກໍຕ້ອງໃຫ້ມັນໄດ້ຖະໜົນຫົນທາງຫຍັງປະມານນີ້ລະເຈົ້າ ກ່ອນໝູ່ເບິດເນາະ ປະມານນັ້ນ. ເອົ້າ ຂອບໃຈທີ່ຕິດຕາມຮັບຊົມ. ສະບາຍດີເຈົ້າ.